ວັນທີ 30 ສິງຫາ 2017 ທີ່ບາງກອກ ປະເທດໄທ, ພາກສ່ວນຕ່າງໆຂອງອົງການສິດທິມະນຸດສາກົນ Human Rights Watch, ອົງການນິລະໂທດກຳສາກົນ, ຄະນະກຳມະການນັກນິຕິສາດສາກົນ ຈັດກອງປະຊຸມວັນສາກົນເພື່ອຜູ້ເຄາະຮ້າຍຈາກການຖືກບັງຄັບໃຫ້ຫາຍສາບສູນ. ໃນກອງປະຊຸມດັ່ງກ່າວໄດ້ເວົ້າເຖິງບັນຫາການບັງຄັບຄົນ ຮວມທັງນັກສິດທິມະນຸດໃນປະເທດຕ່າງໆໃນເອເຊຍຕາເວັນອອກສຽງໃຕ້ໃຫ້ຫາຍສາບສູນ. ນອກຈາກນີ້ຍັງໃຫ້ຂໍ້ມູນວ່າ ການບັງຄັບໃຫ້ຫາຍສາບສູນເປັນສ່ວນໜຶ່ງຂອງການລະເມີດສິດທິມະນຸດຂອງປະຊາຊົນພາຍໃນປະເທດ ແລະ ລັດຖະບານຕ້ອງໃຫ້ຄວາມສຳຄັນຕໍ່ການສືບສວນ ຕໍ່ຂະບວນການຍຸຕິທຳຂອງຜູ້ທີ່ຖືກຫາຍສາບສູນ ແລະ ຄອບຄົວຂອງຜູ້ທີ່ຖືກຫາຍສາບສູນຢ່າງເປັນທຳ. ທ່ານໝໍນິລັນ ພິທັກວັດຊະຣະ ອະດີດກຳມະການສິດທິມະນຸດຂອງໄທ ກ່າວວ່າ ປັດຈຸບັນຫຼາຍປະເທດໃນເອເຊຍຕາເວັນອອກສຽງໃຕ້ ຍັງມີການລະເມີດສິດທິມະນຸດໂດຍອຳນາດລັດ, ທັງມີການຊ້ອມທໍລະມານ ຫຼື ການບັງຄັບນັກສິດທິມະນຸດໃຫ້ຫາຍສາບສູນ, ເພາະຫຼາຍປະເທດຍັງບໍ່ຍອມຮັບການສະແດງຄວາມຄິດເຫັນທີ່ແຕກຕ່າງຂອງປະຊາຊົນ ແລະ ບາງປະເທດມີການໃຊ້ອຳນາດຂອງລັດໃນທາງການເມືອງ, ຊຶ່ງເປັນສິ່ງທີ່ທ້າທາຍ ແລະ ຂັດຕໍ່ປະຕິນຍາອາຊຽນວ່າດ້ວຍສິດທິມະນຸດ ທີ່ເປັນຂໍ້ຕົກລົງຂອງບັນດາຜູ້ນຳປະເທດຕ່າງໆໃນອາຊຽນ. ທ່ານ ສົມບັດ ສົມພອນ ນັກພັດທະນາຊຸມຊົນຂອງລາວ, ໜຶ່ງໃນຜູ້ທີ່ຖືກຫາຍສາບສູນໄປຈາກກາງນະຄອນຫຼວງວຽງຈັນ ຕັ້ງແຕ່ປີ 2012. ປັດຈຸບັນຫຼາຍອົງການສາກົນໄດ້ພະຍາຍາມໃຫ້ມີການສືບຕາມຫາຕົວທ່ານຢູ່, ແຕ່ຍັງບໍ່ມີຄວາມຄືບໜ້າຈາກທາງລັດຖະບານລາວໃນການຕອບຄຳຖາມຕໍ່ການຫາຍສາບສູນນັ້ນ. ທ່ານ Kingsley Abbott ທີ່ປຶກສາອາວຸໂສດ້ານກົດໝາຍສາກົນປະຈຳເອເຊຍຕາເວັນອອກສຽງໃຕ້ ໃຫ້ຄວາມເຫັນວ່າລັດຖະບານລາວຄວນໃຫ້ອິດສະຫຼະພາບໃນການສືບສວນກໍລະນີທ່ານ ສົມບັດ ແລະ ເປີດເຜີຍຂໍ້ມູນທີ່ຈະແຈ້ງອີກຕື່ມ, ຍ້ອນວ່າທີ່ຜ່ານມາທາງລັດຖະບານບໍ່ໄດ້ໃຫ້ຂໍ້ມູນເພີ່ມຕື່ມ ແລະ ບໍ່ໄດ້ເອົາໃຈໃສ່ຕໍ່ການສືບສວນ. And so it is a case that we would expect more from the Laotian government in terms of the opportunity it has to independently, impartially and effectively investigate it. ເຮົາຫວັງຢ່າງຍິ່ງວ່າທາງລັດຖະບານຂອງປະເທດລາວຈະໃຫ້ໂອກາດເຮົາເຂົ້າໄປສືບສວນກໍລະນີດັ່ງກ່າວຢ່າງອິດສະຫຼະ ຫຼື ເປັນທາງການ ແລະ ຂໍ້ມູນສ່ວນໃຫຍ່ທີ່ທາງລັດຖະບານໃຫ້ເຮົາມານັ້ນ ເປັນຊ່ວງເວລາຫຼັງຈາກທີ່ທ່ານ ສົມບັດ ສົມພອນ ໄດ້ຫາຍສາບສູນໄປໄດ້ 1 ປີປາຍແລ້ວ. ຂະນະທີ່ທາງລັດຖະບານລາວກໍບໍ່ຢາກເຂົ້າມາມີສ່ວນຮ່ວມກັບເລື່ອງນີ້. ຫຼັງຈາກນັ້ນເຮົາກໍເກືອບບໍ່ໄດ້ຂໍ້ມູນເພີ່ມຕື່ມອີກເລີຍ. ທ່ານເວົ້າຕື່ມວ່າລັດຖະບານລາວຄວນປ່ຽນແປງຈຸດຢືນຂອງຕົນເອງ, ເປີດໃຫ້ອົງການຕ່າງໆເຂົ້າໄປຊ່ວຍເຫຼືອໃນການສືບສວນກໍລະນີນີ້ ເພື່ອຫາຕົວ ຫຼື ສາເຫດຂອງການຫາຍສາບສູນໄປຂອງທ່ານ ສົມບັດ ສົມພອນ ແລະ ໃຫ້ມີການຊີ້ແຈງຄວາມຄືບໜ້າໃນການສືບສວນອອກສູ່ສາທາລະນະຊົນ. ທ່ານ ໝໍນິລັນ ກ່າວຕື່ມວ່າ ແນວຄິດຂອງທ່ານ ສົມບັດ ອາດໄປຂັດກັບແນວທາງຂອງລັດຖະບານ. ຈຸດນີ້ເປັນສິ່ງທີ່ທ້າທາຍລັດຖະບານປະເທດຕ່າງໆໃນອາຊຽນໃຫ້ປະຕິບັດຕາມປະຕິນຍາສິດທິມະນຸດຂອງອາຊຽນ, ຊຶ່ງຫາກທຸກປະເທດສາມາດປະຕິບັດຕາມຂອບປະຕິນຍານີ້ໄດ້ ກໍຈະເຮັດໃຫ້ການບັງຄັບຄົນໃຫ້ຫາຍສາບສູນຫຼຸດລົງໄດ້ຫຼາຍ. ທ່ານ ສົມບັດ ສົມພອນ ນັກພັດທະນາຊຸມຊົນຂອງລາວ ຖືກລັກພາຕົວໄປຈາກກາງນະຄອນຫຼວງວຽງຈັນ ຕັ້ງແຕ່ເດືອນທັນວາປີ 2012 ໂດຍມີພາບຈາກກ້ອງວົງຈອນປິດບັນທຶກໄວ້ໄດ້ເປັນຫຼັກຖານ ແລະ ແຕ່ນັ້ນມາ ທາງໜ່ວຍງານອົງການສາກົນດ້ານສິດທິມະນຸດຫຼາຍໜ່ວຍງານ ກໍໄດ້ຮຽກຮ້ອງໃຫ້ລັດຖະບານລາວຮັບຜິດຊອບຕໍ່ການຫາຍສາບສູນໄປຂອງທ່ານ ສົມບັດ ສົມພອນ ຕະຫຼອດມາ, ແຕ່ທາງລັດຖະບານລາວກໍບໍ່ມີຄຳຕອບໃຫ້ຄອບຄົວຂອງທ່ານເລີຍ ຕະຫຼອດໄລຍະເວລາ 5 ປີ.